ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ອອກມາຊີ້ແຈງລາຍລະອຽດຕື່ມກ່ຽວກັບໜັງສືແຈ້ງການ ມອບໃຫ້ບັນດາເມືອງ, ມອບໃຫ້ບັນດາບ້ານໃຫ້ໄປຜັນຂະຫຍາຍອະນາໄມຖາງຫຍ້າແຄມທອກແຄມທາງ, ເລາະຮ່ອງລະບາຍນ້ຳໃນຊ່ວງລະດູຝົນ ເພື່ອໃຫ້ນ້ຳໄຫຼແມ່ນແລ່ນສະດວກ, ບໍ່ໃຫ້ນ້ຳຖ້ວມທາງ. ເຊິ່ງລາວກໍອອກມາອະທິບາຍຢ່າງຊັດເຈນ ແລະ ກໍຈະແຈ້ງ. ທີ່ຜ່ານມາໃນໃບແຈ້ງການນີ້ ຫຼາຍຄົນອ່ານແລ້ວກໍເຂົ້າໃຈຜິດສ່ວນໜຶ່ງ, ໂດຍສະເພາະຄືເຂົ້າໃຈຜິດວ່າເລື່ອງຖະໜົນຫົນທາງເປ່ເພເນາະ ແລະ ກໍຍັງແມ່ນມອບໃຫ້ປະຊາຊົນຜູ້ຕາດຳໆເປັນຜູ້ຮັບຜິດຊອບ ແລະ ຄຸ້ມຄອງປົວແປງເອົາເອງບໍ? ທ່ານກໍໄດ້ຕອບຊັດເຈນແລ້ວວ່າມັນບໍ່ແມ່ນແນວນັ້ນ. ສິ່ງທີ່ໃບແຈ້ງການນັ້ນ ໃຫ້ປະຊາຊົນທຸກຄົນຢູ່ໃນປະເທດລາວຂອງເຮົາ ໂດຍສະເພາະຄືແຂວງຫຼວງພະບາງນີ້ ຕ້ອງມີສິດເປັນເຈົ້າ, ເປັນພັນທະຂອງພົນລະເມືອງລາວເກືອບວ່າທຸກຄົນ, ໂດຍສະເພາະຄືແຂວງຫຼວງພະບາງນີ້ ໜັງສືແຈ້ງການໂຕນີ້ ຕ້ອງໄດ້ຮັບຜິດຊອບເລື່ອງຖາງຍົງຖາງຫຍ້າ, ອະນາໄມຮ່ອງລະບາຍນ້ຳແຄມທາງເນາະ. ນອກຈາກທາງໄປແລ້ວ ແມ່ນມອບໃຫ້ປະຊາຊົນໝູ່ບ້ານໃດໝູ່ບ້ານນັ້ນທີ່ຢູ່ຕິດແຄມທາງ ແລ້ວທັງພາກລັດ ທັງພະແນກໂຍທາ ເພິ່ນມີສິດຮັບຜິດຊອບເລື່ອງການບົວລະບັດຮັກສາທາງ. ນັ້ນໝາຍຄວາມວ່າຈັ່ງໃດ? ລັດບໍ່ມີງົບໃຫ້ການອະນາໄມຮ່ອງລະບາຍນ້ຳ ແລະ ຖາງຫຍ້າຕາມແຄມທາງ ກໍເລີຍມອບໃຫ້ເປັນສິດພັນທະຂອງປະຊາຊົນ. ແຕ່ລັດມີງົບປະມານໃຫ້ 100% ແລ້ວ ຕາມທີ່ເພິ່ນເວົ້າຫັ້ນນະ ແລະ ແມ່ນລັດຮັບຜິດຊອບເລື່ອງແປງໜ້າທາງ ເປັນຫຼຸມເປັນບໍ່ ທາງເກີດຄວາມເສຍຫາຍ ແລະ ແມ່ນພະແນກໂຍທາເພິ່ນຮັບຜິດຊອບ. ລາຍລະອຽດໃຫ້ໄປເບິ່ງ ແລ້ວກໍໄປຟັງຈາກປາກຂອງເພິ່ນ ເພິ່ນອະທິບາຍວ່າແນວໃດ ໄປຟັງກັນເລີຍ. ຕໍ່ອົງການນີ້ເປັນຄືແນວໃດທ່ານ? ເຈົ້າ ຂ້າພະເຈົ້າ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍມີຄຳເຫັນ ແລ້ວກະສື່ສານໃຫ້ສັງຄົມ ກໍຄືທ່ານຜູ້ຟັງທັງໝົດໃຫ້ເຂົ້າໃຈນຳກັນເນາະ. ປະຕິບັດຕາມແນວທາງນະໂຍບາຍຂອງພາກລັດນີ້ແຫຼະ, ພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າເນາະ. ໃນເມື່ອທີ່ລັດຖະບານ ກໍຄືປະເທດຊາດເຮົາຢູ່ໃນສະຖານະການທີ່ຫຍຸ້ງຍາກແນວນີ້, ພວກເຮົາກໍຕ້ອງໄດ້ປະກອບສ່ວນເຊິ່ງກັນແລະກັນເນາະ. ສຳລັບແຈ້ງການຂອງ ຫຼືວ່າໜັງສືຂອງພະແນກໂຍທານີ້ ມັນເປັນແນວນີ້ເນາະ. ໃນເມື່ອກ່ອນຫັ້ນກະ ກ່ອນໂຄວິດຂຶ້ນຫຼັງຫັ້ນກະ ພວກເຮົາກະມີຈັດສັນງົບປະມານຈຳນວນໜຶ່ງໃຫ້ປະຊາຊົນຖາງຫຍ້າຕາມເສັ້ນທາງຫຼວງແຫ່ງຊາດ ແລ້ວພວກເຮົາກໍກວດກາເນາະ. ແຕ່ພາຍຫຼັງນັ້ນມາແລ້ວ ສະພາບວິກິດທາງໂຄວິດແດ່ ກໍມີຫຼາຍປັດໄຈ ພວກເຮົາເຮັດໃຫ້ກະງົບປະມານກະມີຈຳກັດ ກໍບໍ່ໄດ້ຕອບສະໜອງໃຫ້. ແລ້ວມາເບິ່ງສະພາບເສັ້ນທາງຫຼວງແຫ່ງຊາດນີ້ ພວກເຮົາ ໂດຍສະເພາະລະແມ່ນວຽກຖາງຫຍ້າແຄມທາງເນາະ ຫຼືວ່າຖາງຫຍ້າຕາມຮ່ອງນ້ຳ ຫຼືວ່າຕາມໜ້າບ້ານໜ້າເຮືອນ ເຂດບ້ານຂອງປະຊາຊົນທັງໝົດຫັ້ນ ກໍເຫັນວ່າມີອັນຮົກເຮື້ອເປື້ອນເນາະ ແລະມີຫຼາຍຢ່າງກໍເປັນອຸປະສັກຕໍ່ຜູ້ຂັບຂີ່ທີ່ໃຊ້ລົດໃຊ້ຖະໜົນຫັ້ນເນາະ. ແລ້ວພວກເຮົາກໍຄົ້ນຄວ້າປຶກສາຫາລືກັນ ຈຶ່ງໄດ້ແຈ້ງໃຫ້ບັນດາເມືອງ ແລະກະນະຄອນນີ້ ຊ່ວຍປຸກລະດົມປະກອບສ່ວນຫັ້ນແຫຼະ, ບໍ່ສະເພາະແຕ່ເສັ້ນທາງຫຼວງແຫ່ງຊາດເນາະ, ເສັ້ນທາງຫຼວງທ້ອງຖິ່ນໃນຂອບເຂດຂອງເມືອງໃຜເມືອງມັນ ພວກເຮົາກໍແຈ້ງມາຕະຫຼອດເນາະ. ເຊິ່ງທັງໝົດຫັ້ນຕ້ອງເປັນພັນທະຂອງພົນລະເມືອງລາວທີ່ມີຕໍ່ປະເທດຊາດ ອັນນີ້ຫັ້ນນະເນາະ. ເຈົ້າ. ຂ້າພະເຈົ້າຄິດວ່າ ຖ້າຄົນເຂົ້າໃຈຕໍ່ພັນທະຂອງຕົວເອງນີ້ ກໍບໍ່ພໍເຫຼືອບ່າພໍແຮງເທົ່າໃດເດ້ ສຳລັບການອະນາໄມ ຫຼືວ່າຕັດຫຍ້າແຄມທາງຫັ້ນນະເນາະ. ອັນນີ້ແມ່ນພັນທະ ແມ່ນຄວາມຮັບຜິດຊອບຂອງພົນລະເມືອງລາວເຮົາທຸກຄົນເນາະ. ຄືຍົກຕົວຢ່າງ ຂ້າພະເຈົ້າກໍໄດ້ປະສານຫາບັນດາເມືອງວ່າ ໄປເບິ່ງໜ້າບ້ານໜ້າເຮືອນຂອງຂ້າພະເຈົ້າກໍໄດ້ເນາະ ກໍບໍ່ໄດ້ເສຍເງິນເດ້ເນາະ. ແຕ່ໜ້າເຮືອນຂ້າພະເຈົ້ານີ້ກໍຕັດຫຍ້າຮ່ອງນ້ຳທີ່ມາຜ່ານຫັ້ນກໍໄດ້ອະນາໄມລະອຽດເນາະ. ແລ້ວບັດນີ້ບັນດາທ່ານເດ ມີຄວາມຄິດແນວໃດຕໍ່ກັບອັນຄວາມຮັບຜິດຊອບ ຫຼືວ່າສ່ວນຮ່ວມຕໍ່ສັງຄົມນີ້ນະເນາະ? ຊ້ຳບໍ່ໜຳ ແລະ ຮ້າຍແຮງກວ່ານັ້ນນີ້ ຍັງຖິ້ມຂີ້ເຫຍື້ອ ກວາດຂີ້ເຫຍື້ອໃສ່ຮ່ອງນ້ຳ ຍັງຖິ້ມສິ່ງສະຊາຍໃສ່ແຄມທາງ ໃນຕອນທີ່ພວກເຮົາມີຜູ້ຮັບເໝົາຖາງຫຍ້າແຄມທາງປະຊາຊົນຫັ້ນນະ ຖືວ່າສັງຄົມກໍຖິ້ມເນາະ. ຜູ້ຂັບລົດຂັບລາງຕາມທ້ອງຖະໜົນຕ່າງໆ ກໍ ຖິ້ມຂີ້ເຫຍື້ອຊະຊາຍ ເຊິ່ງພວກນັ້ນກໍຕ້ອງໄດ້ເກັບ ອັນນັ້ນກໍບໍ່ສົມເປັນພົນລະເມືອງຜູ້ໜຶ່ງທີ່ແນວນີ້ຫັ້ນນະ ໃນເມື່ອເຫັນວ່າ ໂອ້ ມີຜູ້ຮັກສາແລ້ວຈຳນວນໜຶ່ງກໍຖິ້ມໃສ່ ກໍບໍ່ແມ່ນໝົດດອກເນາະ. ມັນເປັນນິດໄສມັກງ່າຍໜຶ່ງຂອງຄົນລາວທີ່ຍັງຂາດຄວາມຮັບຜິດຊອບຢູ່ ກໍຍ້ອນຮູ້ເທົ່າບໍ່ເຖິງການບໍ ຫຼືວ່າແນວໃດຫັ້ນນະເນາະ. ມີຫຼາຍປາກົດການທີ່ພວກເຮົາກໍໄດ້ໂຄສະນາ ກໍໄດ້ປຸກຈິດສຳນຶກໃຫ້ຫຼາຍອັນເນາະ. ດຽວນີ້ເລີ່ມຈາກວ່າບັນດານ້ອງໆນັກຮຽນຕ່າງໆນີ້ກໍເລີ່ມມີຄວາມຮູ້ແລ້ວເລື່ອງອັນນີ້ນີ້ນະເນາະ ເຊິ່ງຕ້ອງມີສ່ວນຮ່ວມນຳກັນຫຼາຍຄົນ ແລ້ວມັນ ເຮົາມີຜູ້ມາເກັບຂີ້ເຫຍື້ອກໍບໍ່ຍອມເອົາຂີ້ເຫຍື້ອອອກມາ ແລ້ວເອົາຂຶ້ນລົດໄປລະ ບ່ອນຄົນບໍ່ເຫັນ ແລ້ວກໍໄປເທໃສ່ຫ້ອງນ້ຳຕ່າງໆ ຫຼືວ່າໂຍນຢູ່ລົດອອກໄປເລີຍ. ອັນນີ້ມີຫຼາຍທີ່ສຸດເນາະ. ສັງເກດເບິ່ງເກືອບທົ່ວປະເທດນີ້ແຫຼະ ບ່ອນໃດທີ່ເຮົາຂີ່ລົດໄປໃກ້ໆຊິຮອດຕົວເມືອງ ຖືວ່າຖິ້ມຂີ້ເຫຍື້ອຊະຊາຍ ແລ້ວກໍເປິເປື້ອນທີ່ສຸດ. ອັນນີ້ກໍຍ້ອນນ້ຳໃຈຂອງຄົນທີ່ບໍ່ມີຄວາມຮັບຜິດຊອບບໍ ຫຼືວ່າບໍ່ມີສະຕິຕື່ນຕົວຕໍ່ສັງຄົມຫັ້ນນະ. ເຮົາໄປຫຼາຍປະເທດນີ້ ກ່ອນຊິເຂົ້າຕົວເມືອງ ໃນເມືອງເຂົາສະອາດຂຶ້ນ ສະອາດຂຶ້ນ ເຂົາມີສ່ວນຮ່ວມເນາະ. ແລ້ວຄັນຖ້າວ່າ ອັນ ຖ້າເຮົາບໍ່ມີຄວາມຮັບຜິດຊອບ ແລ້ວຖ້າເຮົາຕ້ອງຖ້າລັດຕ້ອງເອົາມາຈ່າຍນະ ລັດນີ້ອາດຈະສ້ອມແປງໜ້າທາງ ເຮັດອັນອື່ນທີ່ໃຫຍ່ຊະ ແຕ່ສ່ຳຖາງຫຍ້າແຄມທາງບໍ ບາງຕົ້ນໄມ້ຕັດລົ້ມທັບທາງບໍ ຫຼືວ່າອັນເບົາບາງພໍລະບາຍການສັນຈອນໄດ້ນີ້ນະ ເປົ້າໝາຍຂອງພວກເຮົາລະແມ່ນໂຕນັ້ນເນາະ. ສົມມຸດວ່າຢູ່ຫຼວງພະບາງນີ້ ມື້ຄືນຊິມານີ້ ມີຕົ້ນໄມ້ຕົ້ນໜຶ່ງລົ້ມທັບທາງຢູ່ອັນເຂດພູຄູນບໍ ຫຼືວ່າເຂດກ່ຽວກັບຈຳບໍ ຫຼືວ່າເຂດໄກໆພຸ້ນ ແລ້ວຕ້ອງໃຫ້ພວກເຮົານີ້ໄປຮອດແລ້ວຈຶ່ງໄປຕັດບໍ ແລ້ວຜູ້ສັນຈອນເດ້ລໍຄອຍແບບໃດເນາະ? ປະຊາຊົນຢູ່ຫັ້ນເດ້ມີຄວາມຮັບຜິດຊອບສ່ຳໃດຫັ້ນນະເນາະ. ສະນັ້ນພວກເຮົາເປົ້າໝາຍລະແຈ້ງໄປວ່າມີແນວນີ້ປຶບ ໄທບ້ານຫັ້ນຕ້ອງເຂົ້າໃຈວ່າອັນນີ້ພັນທະຂອງຕົນ ຕ້ອງເອົາແຮງງານຂອງບ້ານ ເອົາຊາວໜຸ່ມ ເອົາອັນແຮງງານບ້ານນີ້ ເພື່ອໄປຕັດຕົ້ນໄມ້ນີ້ອອກ ເພື່ອລະບາຍການສັນຈອນເນາະ. ມັນເປັນແນວນັ້ນນະ. ເຈົ້າ ຄັນຖ້າວ່າແຖວຍັງເອົາອັນສວຍໃຊ້ອັນນະ ເອົາເອກະສານນີ້ມາຕີລາຄາໄປໃນແງ່ລົບ ແລ້ວມາໂຈມຕີກັນແນວນີ້ນີ້ ປະເທດຊາດເຮົາມັນຍັງໄກເດ້ເນາະ. ເຈົ້າ ຍັງໄກ ຍັງໄກທີ່ຈະທັນໝູ່ນະເນາະ. ທຳມະດານີ້ຄວນຈະໄປຜັນຂະຫຍາຍໃຫ້ມັນໃນແງ່ທີ່ຖືກ ອັນໃດບໍ່ແຈ້ງ ໂອ້ ແມ່ນໄດ້ຄວາມຮັບຜິດຊອບຂອງພວກເຮົາ ແລະ ຕ້ອງພ້ອມກັນແກ້ໄຂ ພ້ອມກັນອັນນະ ມີສ່ວນຮ່ວມເນາະ. ຢ່າງຂີ້ຮ້າຍສຸດນີ້ຢູ່ໜ້າບ້ານຂອງໃຜຂອງມັນ ກໍຕ້ອງໄດ້ຮັກສາເນາະ ຕ້ອງໄດ້ມີສ່ວນຮ່ວມ. ອັນນີ້ນີ້ບໍ່ແມ່ນແນວນັ້ນ ບາງບ້ານນີ້ເນາະ ຍັງໄປຂັງຫ້ອງນ້ຳຢູ່ຕາມແຄມທາງນີ້ ເພື່ອເປັນບ່ອນລ້ຽງອັນເປັດບໍ ຫຼືວ່າບ່ອນໃຊ້ນ້ຳຫ້ອງນ້ຳນີ້ຫຼາຍໆອັນຕາມມາເນາະ. ພວກເຮົາກໍບໍ່ສາມາດຊີ້ແຈງໄດ້ ມັນມີຢູ່ແຕ່ລະບ່ອນຢູ່ໃສແດ່ ແຕ່ໃນສະພາບລວມແລ້ວມັນເປັນແນວນັ້ນຫັ້ນນະເນາະ. ສະເໜີໃຫ້ສັງຄົມຫັ້ນເຂົ້າໃຈເນາະ. ພວກເຮົາແຈ້ງນີ້ ພວກເຮົາກໍບໍ່ໄດ້ແຈ້ງໃຫ້ຜູ້ປະກອບການ ຫຼືວ່າບໍ່ໄດ້ແຈ້ງໃຫ້